ບັດນີ້ຝາກອັນ ເຖິງອັນນັ້ນດູຫາ ພໍ່ແມ່ FC ພີ່ນ້ອງດູ ແນວໃດ ມື້ອື່ນແນວໃດກໍເວົ້າໄປເລີຍ. ຝາກເຖິງ FC ເດີເນາະ ມື້ອື່ນເປັນມື້ຜູກແຂນເນາະ. ເປັນມື້ຜູກແຂນຫາຂວັນ ໃຫ້ຂວັນມານີ້ແຫຼະເນາະ. ແນວໃດຊະ ໃຫ້ປະໃຫ້ຖິ້ມ ແນວໃດຊະ ນ້ອຍ ຜູກນ້ອຍທຳມະດານີ້ແຫຼະ ພໍຊ້າ ພໍໄດ້ຂວັນມາກໍພໍນະ. ໂດຍ ເຮັດທຳມະດາ ເອີ້ນຂວັນ ເຮັດທຳມະດານີ້ແຫຼະ. ເຮົາບໍ່ມີເນາະ ກໍເຮັດແບບນີ້ແຫຼະເນາະ. ແມ່ນແຫຼະ. ຫາຄົນແຖວໃກ້ນຳໝູ່ໃກ້ນັ້ນແຫຼະ. ແມ່ນແຫຼະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ເປີດຄລິບຂຶ້ນມາມື້ນີ້ພີ່ນ້ອງເອີຍ ກໍຢູ່ພີ້ແຫຼະ ເຮືອນເອື້ອຍເກສາອີກຄືເກົ່າຄືເດີມພີ່ນ້ອງເອີຍ. ກໍຄືເຂົ້າມາຢ້ຽມມາຢາມເພິ່ນແຫຼະເນາະ ວ່າເປັນຈັ່ງໃດ ໄຄແດ່ລະບໍ່? ພຸ້ນນະ ນັ່ງສະເວແທ້ນີ້ ອາການໜັກກວ່າເກົ່າບໍ່ ຫຼືວ່າແນວໃດ? ສະບາຍດີ ສະບາຍດີ. ໂດຍ. ເປັນຈັ່ງໃດແດ່ເນາະ? ໂອ້ ຕັດຜ້າໄວ້ນິດມື້ນີ້ແລ້ວ. ໂອ້ ຕັດຜ້າແລ້ວ. ນີ້ ໄຄແດ່ເດ້ຫະ. ປ້າ ວືບບໍ່ນີ້ເລີຍເນາະ. ແມ່ນ. ຕາຢ້ານແທ້ພີ່ນ້ອງເອີຍ. ມັນຍັງຢູ່ຜູ້ດຽວບໍ່ບັດນີ້? ແມ່ນ ແລ້ວກະແມ່ຕູ້ເພິ່ນໄປປຶກສາກັບອັນ ປຶກສາ ແມ່ຕູ້ຕຳໝະວ່າໃຫ້ໄປສອນຂວັນມື້. ໂດຍ ສອນຂວັນ. ໂດຍ ຊິຜູກແຂນມື້ອື່ນບໍ່? ແມ່ນ ແມ່ນ. ເຮົາເຫັນອ້າຍສົມບັດດອກ ມັນໂທຫາເຮົາວ່າ ມື້ອື່ນເດີຜູກແຂນ ເພິ່ນວ່າ. ກໍຄືຄລິບນີ້ກໍຖືວ່າເຂົ້າມາແຈ້ງຂ່າວທາງ FC ເພິ່ນນຳແລ້ວແຫຼະພີ່ນ້ອງເນາະ. ພໍດີວ່າມື້ອື່ນນີ້ເພິ່ນຊິຜູກຄໍຕໍ່ແຂນ ຮັບຂວັນວ່າຊັ້ນຊະ. ໂດຍ. ຕອນຈັກໂມງເອື້ອຍ? ປະມານ 7 ໂມງນີ້ແຫຼະເພິ່ນ. 7 ໂມງ. ແມ່ນ. ຫາຄົນຫຼາຍຫຼືບໍ່? ຫາແຕ່ພີ່ແຕ່ນ້ອງນີ້ແຫຼະ. ຫາແຕ່ພີ່ແຕ່ນ້ອງ. ແມ່ນ. ແມ່ແອມເຮົານີ້ແຫຼະ. ໄດ້ໃຫ້ຊ່ວງໃຫ້ເຊົາໄດ້. ໂດຍ. ໄຄແດ່ເດ້ ບັດຕັດຜ້າແລ້ວກະ ຕັດມື້ນີ້ບໍ່ນີ້ນະ? ແມ່ນ. ຕັດຫວ່າງ 2 ໂມງ. ໂອ້ ໃຜພາເຈົ້າໄປ? ສົມບັດ. ສົມບັດ. ແມ່ນ. ຕັດໃນນີ້ລະວະ? ຕັດໃນຄລີນິກ. ຄລີນິກນີ້. ໂດຍ ແຕ່ກໍຍັງຢາກບວມຢູ່ໜ້ອຍໜຶ່ງຫັ້ນແຫຼະພີ່ນ້ອງເອີຍ. ແຕ່ເພິ່ນບໍ່ໃຫ້ຍ່າງໄປຍ່າງມາ. ຢ້ານມັນບີບໍ່? ແມ່ນ ຢ້ານມັນບີອອກມາ. ແມ່ນແຫຼະ ເຈົ້າກໍຈະພາວອັນນັ້ນລະ ເຈົ້າວ່າ. ແມ່ນ. ປິ່ນມາເບິ່ງດູຫາໄດ້ບໍ່? ນັ້ນນະ ຄືເປັນໜັງຫຸ້ມນັ້ນນີ້. ໂອ້ ຍັງບີຢູ່ນີ້ເນາະ. ແມ່ນ. ຂະຫຍັບແຮງບໍ່ໄດ້ເດ້ ມັນຍັງບີເດ້. ແມ່ນເລີຍ. ຂະຫຍັບແຮງບໍ່ໄດ້. ຄ່ອຍເດີ. ແມ່ນ. ເພາະວ່ານ້ຳເລືອດລະວ່ານີ້ນະ. ນ້ຳມັນ ມັນຍັງເຫຼືອງ ນ້ຳຍັງເຫຼືອງເນາະ. ແມ່ນ ມັນຍັງບີຢູ່. ຄົງກະດູກເລີຍວ່າຊັ້ນພີ່ນ້ອງ. ແມ່ນນະ ອັນນີ້ກໍຈະບໍ່ເຫັນເລີຍນີ້. ຢູ່ໃສກໍເອັນມັນຈັ່ງນັ້ນ. ແມ່ນນະ ມັນແຂງເຮົາອະ. ແມ່ນ. ອ້າວ ຂະຈີ່ ແຕ່ກ່ອນ ເອົ້າ ຄືຂະຈີ່ຫາກ້ອນນະ. ອໍ ສາວໂມເພິ່ນເອົາ ຈົກເອົາກ້ອນໜຶ່ງ. ຂະຈີ່ປາເຕ ໂດຍ. ເປັນຫຍັງ? ກິນເຂົ້າແລ້ວບໍ່ມື້ນີ້? ກິນຕັ້ງແຕ່ຊ່ວງເພນ. ກິນເຂົ້າກັບອີ່ສັງ? ແຕ່ເຮັດໝໍ້ໜໍ່ໄມ້ສູ່ກິນ. ກໍຍັງດີຢູ່ ບໍ່ໄດ້ຄະລຳນັ້ນຄະລຳນີ້. ບໍ່ໄດ້ຄະລຳ. ເຫັນວ່າກິນຫວານກິນຫຍັງຄະລຳ. ແຕ່ວ່າຄ່ອຍໄປນີ້ແຫຼະ. ຄ່ອຍໄປຄ່ອຍໂຊມໄປຫັ້ນແຫຼະ. ແມ່ນນະ. ຊິຍ່າງຈິກຈັກຄືຕອນເຮົາບໍ່ເປັນຫຍັງບໍ່ໄດ້ເດ້. ແມ່ນ. ແຜມັນຍັງອັນນີ້ຢູ່ເດ້. ຈັກໂມງອ້າຍເພິ່ນເລີ່ມອັນນະ ສົມບັດນະ? ໂອ້ 5 ໂມງ. 5 ໂມງ. ຜູກເຮັດພໍແລ້ວອັນນີ້ແຫຼະເນາະ. ນີ້ລະ ຊ້າຊື່ໆນີ້ນະ. ລະຊ້າ ຊ້າ ພໍໄດ້ເອີ້ນຂວັນມາ. ພໍແລ້ວ ແບບພໍເອີ້ນຂວັນມາ. ແມ່ນ. ບໍ່ໄດ້ອັນເຮັດໃຫຍ່ເຮັດອະລັງການດອກ. ແມ່ນ ເຮັດນ້ອຍໆພໍແລ້ວນະ. ຜູກຄໍຕໍ່ແຂນຮັບເອົານັ້ນແຫຼະພີ່ນ້ອງເອີຍ. ແມ່ນ. ຍັງບໍ່ໄດ້ໄປ ໄປງ່າຍດອກວຽກໃຊ່ໄໝ? ແລ້ວບັດນີ້ ອັນໃຜຊິໄປເອີ້ນຂວັນມື້ອື່ນນະ? ໂອ້ ແມ່ ແມ່ບໍ່? ແມ່ກັບຜົວຊິໄປເອີ້ນ. ອ້າວ ລາວລົ້ມເອງ ລາວລົ້ມເອງກໍລາວຊິໄປບໍ່ຊະ? ໄປ. ບໍ່? ແມ່ນ ພາໄປແລ້ວໃຫ້ແມ່ເອີ້ນ. ຄືເກົ່າແຫຼະເນາະ ຄັນວ່າບໍ່ລາວພາກໍບໍ່ຈັກແລ້ວເນາະ ວ່າໝ່ອງລົ້ມເນາະ. ແມ່ນແຫຼະ. ເອີ້ນຂວັນເອີ້ນຫຍັງມາເຮືອນມາຊານ. ແມ່ນ. ຂວັນຕົກເຮຍເສຍຫາຍ. ແມ່ນ. ບັດນີ້ກໍຂໍໃຫ້ດີເຊົາ ບັດນີ້ກໍໄດ້. ແມ່ນ. ພາດເຄາະພາດເຂັນໄປ. ມື້ໃດຊ່ວງເຊົ້າກໍອີກສອງສາມມື້ກໍໃຫ້ເພິ່ນສົມບັດລົງໄປສົ່ງຢູ່ວັດພຸ້ນແຫຼະ. ເຈົ້ານະ? ແມ່ນ. ອ້າວ ຊິໄປຫຍັງ? ໄປໃສ່ບາດເດ້. ໃສ່ບາດ. ແມ່ນ. ເຮົາບໍ່ມີລໍ້ອັນຍູ້ຈັກເທື່ອນະ ວິວແຊ ແມ່ນນະ ອັນນັ້ນນະຕິ ແມ່ນລະ ເອົາ ເຈັບກໍຊິລົງບໍ່ເຈົ້າກະ ໃກ້ແລ້ວ ຂາດບໍ່ໄດ້ເນາະ ແມ່ນ ຂາດບໍ່ໄດ້ ກໍລະວັງນະ ຍ່າງໝູ່ຢຽບສົນນ້ອງນະ ບໍ່ແລ້ວ ຕີນຕາຍອີກແລ້ວ ໃຫ້ໝູ່ໃສ່ກ່ອນ ໃຫ້ໝູ່ໃສ່ກ່ອນ ເຮົາຊ້າ ເຮົາຍ່າງນຳຫຼັງ ແມ່ນນະ ບໍ່ຢຽບ ມັນກະຊິອັນຍຸບມາຢູ່ຕິ ດຽວນີ້ໄປຫາໃສ່ບາດ ໝູ່ໄປຢຽບເຂົາພັດ ຫ້ວຍ ຊິສະເດີດໄປອີກແລ້ວເນາະ ແມ່ນແຫຼະ ແຕ່ໝູ່ໃຫ້ໄປກິນຫອຍແຄງຢູ່ຄອງ ກະຈັກຊິໄປຈັກບໍ່ ໄດ້ຈັກບໍ່ ເພິ່ນບໍ່ໄດ້ນະ ໂອ້ຍ ມັນຄົນຫຼາຍແລ້ວນີ້ ອັນບຸນອອກພັນສານີ້ບໍ່ ແມ່ນ ຄົນເລີ່ມຫຼາຍແລ້ວໄດ໋ ບໍ່ ແມ່ນນະ ເຈົ້າຊິໄດ້ໄປຢູ່ບໍ່ສະປີນີ້ ແລ້ວ ໄປບໍ່ໄດ້ດອກ ຢ້ານບໍ່ໄດ້ໄປປີນີ້ເຈົ້າ ໄປບໍ່ໄດ້ກໍເບິ່ງໃນເຟສໃນລາຍນີ້ແຫຼະ ໃນລາຍເພິ່ນກໍຖ່າຍ ຄົນຫຼາຍໄດ໋ ຍ່າງຄືເຂົາເວົ້າແລ້ວ ຢຽບສົນ ຢຽບ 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 ຊິລຳຄານຢູ່ແລ້ວ ຄັນມີລໍ້ຍັງໄຄແດ່ເນາະ ມີລໍ້ຢູ່ ນັ່ງວິວແຊ ເຂັນນັ້ນ ຜູ້ໜຶ່ງ ຜູ້ໜຶ່ງເຂັນໄປ ນີ້ລໍ້ນີ້ນັ້ນນີ້ ບໍ່ໄດ້ແລ້ວ ຍັງເບິ່ງເຮືອນບໍ່ໄດ້ ຍັງບໍ່ຢາກກັນນະ ໄປກາງເວັນເອົາ ຄັນຢາກໄປກະ ໂອ້ຍ ກາງເວັນຢ້ານໄປບໍ່ໄດ້ດອກ ມັນຮ້ອນ ມັນອັນນັ້ນ ມັນຮ້ອນ ຄັນບຸນວັດທາດນີ້ວ່າຄືໄຄແດ່ ມັນໄກວ່າພໍໄປໄດ້ຢູ່ ເຂົາເລີ່ມນີ້ວັນທີ 6 ທີ 7 ທີ 8 ແລ້ວເນາະ ແມ່ນນະ ສາມມື້ ເຈັດມື້ບໍ່ ແມ່ນບໍ່ ແມ່ນນະ ແຕ່ດຽວນີ້ເຂົາກໍຂາຍແລ້ວພີ່ນ້ອງເອີຍ ຂາຍແລ້ວ ເຂົາມາຕັ້ງຮ້ານຕັ້ງຫຍັງ ແຕ່ຫົວໜ້າລາຍກໍຍັງແຊັດມາ ຍັງໃຫ້ໄປວ່າ ຊິພາໄປຢືດເອັນຢືດເອັນ ໂອ້ຍ ໄປບໍ່ໄດ້ແລ້ວ ຫົວໜ້າເພິ່ນນະ ຫົວໜ້າລາຍ ຫົວໜ້າລາຍເດ້ ຢູ່ລາຍແພັກກິ້ງຫັ້ນນະ ໂອ້ ຢູ່ລາຍແພັກກິ້ງຫັ້ນແຫຼະ ທາງເບິ່ງເວລາບາດຍັງດີຢູ່ ພະຍາມັນ ໂດຍ ເພິ່ນ ມັນກໍຄ່ອຍງາມ ຄ່ອຍນັ້ນໄປເອງຫັ້ນແຫຼະ ມາໃສລະ ມາແຕ່ຫາອັນບໍ່ ຫາແມ່ສາວປັດບໍ່ ຫາແມ່ອີຫຼ້າບໍ່ ມັນຂົ້ວບໍ່ນະ ຮະ ມັນຂົ້ວເນາະ ມັນຂົ້ວອອກ ເປັນພະເລີ ຈະແກະມັນເດີ ນັ້ນນະ ໃຫ້ມັນຂົ້ວອອກເອງ ຄັນເຈົ້າໄປແກະມັນ ເຈົ້າຊິເປັນແຜເປັນໄດ້ບໍ່ລະນະ ແມ່ນ ມັນຊິເປັນຮອຍຂີ້ຮ້າຍເດ້ ປິ່ນມາເບິ່ງດູ ອັນນີ້ໃກ້ເດ້ ດຳຂາວເນາະ ມັນຖະຫຼອກແຫ້ງມັນນັ້ນກະ ອັນນັ້ນມັນ ທາຢາຢູ່ບໍ່? ທາຢູ່ ອັນນີ້ຄືຢາເລື່ອງທ້ອງ ຢາຫຍັງນີ້? ຂີ້ເຜິ້ງບໍ່? ຢາເຍືອງທ້ອງ ວິກນະ ບໍ່ ເຍືອງທ້ອງນະ ເຍືອງທ້ອງ ນີ້ໆໆ ກິນຢາຢູ່ນະ ຢາຂ້າຂີ້ເຜິ້ງເນາະ ແມ່ນແຫຼະ ທາແລ້ວກະອັນນັ້ນບາດນີ້ຕິ ສະບາຍດີແມ່ ເຈົ້າ ສະບາຍດີ ມານັ່ງພີ້ກໍໄດ້ ພີ້ມານັ່ງເທິງ ວ່າແມງວັນ ວັນຕອມ ຄືມານັ່ງເທິງເລີຍ ມາໃສເຈົ້ານະ? ມາແຕ່ເມືອແມ່ອຸດຕະມະ ໄປຖາມເພິ່ນວ່າ ປຶກສາເລື່ອງນີ້ບໍ່? ວ່າຈະໄປສອນຂວັນ ວ່າແມ່ກໍບໍ່ເຄີຍຈັກເທື່ອ ວ່າບໍ່ເຄີຍປະສົບການຈັກເທື່ອ ບໍ່ມີປະສົບການຈັກເທື່ອ ແລ້ວເພິ່ນວ່າແນວໃດສະບັດ? ເພິ່ນວ່າເອົາໄຂ່ ເອົາເຂົ້າ ຜ້າຜູກແຂນ ເສື້ອຜ້າ ດອກໄມ້ຄູ່ໜຶ່ງ ທຽນຄູ່ໜຶ່ງ ເພິ່ນວ່າໄປເອີ້ນຂວັນ ຜ້າແພໄດ້ສອດເນາະ ແມ່ນແຫຼະ ຄືຊິຜ້າແພນີ້ລະ ເຂົາ ອ້າວ ລາວຈັກກະ ລາວກໍໃຫ້ລາວໄປນຳ ເຈົ້າບໍ່ເຄີຍເຮັດ ບໍ່ເຄີຍເຮັດ ເຈົ້າກໍຊວນລາວໄປນຳ ເຈົ້າກໍບໍ່ເຄີຍເອີ້ນຈັກເທື່ອບໍ່? ບໍ່ ບໍ່ເຄີຍຈັກເທື່ອ ບໍ່ເຄີຍກໍໄປກໍຈຳເປັນນະລູກເອີຍ ໄປນຳນ້ອງມາເດີ ໄປເຮັດແນວນັ້ນ ແນວໃດຍັງບໍ່ເຄີຍຈັກເທື່ອ ເຮົາຕ້ອງເຮັດໃຫ້ມັນເປັນແລ້ວ ເວົ້າເຮັດບໍ່ເປັນ ມັນກໍບໍ່ຄັກປານໃດແຫຼະ ອັນນັ້ນແຫຼະ ຕ້ອງໃຫ້ຜູ້ເພິ່ນເຄີຍເຮັດເຄີຍອັນນັ້ນ ພາເຮັດ ເອີ້ນມາຈັກເທື່ອ ຮ້ອງມາຈັກເທື່ອ ວ່າຊິໄປບອກເພິ່ນອີກບໍ່ເນາະ ໄປຫາເພິ່ນອີກເນາະ ຫາລາວຫັ້ນແຫຼະ ຜູ້ລາວເຄີຍເນາະ ລາວເອື້ອຍຕຸກເອື້ອຍຫຍັງນຳ ເຮັດບໍ່ເປັນບໍ່? ຍັງວ່າຍັງບໍ່ໄດ້ ຊົງອັນນັ້ນແທ້ ຄົນສະບັດໄປຖາມເບິ່ງດູ ເຖົ້າກໍມາ ໄປຕຸກນີ້ກໍຍັງບໍ່ໄດ້ໄປ ຈັກເພິ່ນເຮັດແນວໃດ ເຂົາກໍຍັງບໍ່ຮູ້ ຊິແວ່ເບິ່ງນາງຕຸກອີກ ເນາະ ເບິ່ງນາງຕຸກ ເຮັດ ແນວໃດ ແຄ່ແມ່ກໍຢາກເມືອແລ້ວໂລດ ກ່ຽວເຂົ້າກ່ຽວ ຢາກເມືອແລ້ວ ອ້າວ ເມືອໄວແທ້ ວ່າມື້ອື່ນນີ້ແຫຼະແມ່ຊິເມືອ ມື້ອື່ນບໍ່ຊິເມືອນະ? ເອົາແຫຼະ ໂດຍ ຊິມາປະເມືອ ປະລູກປະເຕົ້າແລ້ວບັດເນາະ. ໃຊ້ແຕ່ໂທຫາກັນນັ້ນແຫຼະ ເປັນຈັ່ງໃດ. ເອີ ເອື້ອຍນ້ອງຜູ້ຢູ່ໃກ້ນີ້ແຫຼະລູກເອີຍ. ລາວກໍດີຂຶ້ນແດ່ເດ້. ພາເມືອກ່ຽວເຂົ້າບໍ່? ວ່າເມືອລູກຖ້າ ວ່າລູກຊາຍຖ້າ. ເອີ ຢາກຍົກເລົ້າແດ່ລູກເອີຍ ຈະເອົາຕີນເສົາສູງໃສ່ເລົ້າ. ເອີ ມັນແດດແລ້ວເນາະ ກ່ຽວໄດ້ປານນີ້ເນາະ. ບໍ່ກ່ຽວກໍກ່ຽວແລ້ວ. ໂດຍ ຈັກມາຈັກມື້ແລ້ວຈະມາ? ແຕ່ວັນພະຫັດ. ພະຫັດ ມື້ນີ້ກໍວັນພະຫັດ ຂວບນັ້ນແຫຼະ. ຂວບແລ້ວ 7-8 ມື້ ແປດມື້ແລ້ວ ຈະກັບແລ້ວເນາະ ບໍ່ຕິແລ້ວເນາະ. ໂດຍ ກັບແລ້ວ. ເອີ ຜູກຄໍຕໍ່ແຂນແລ້ວ ແລ້ວກໍອັນນັ້ນ ກັບບັດ ເພາະວ່າຢາກກັບແລ້ວ ແລ້ວກໍຄາຍແດ່ເລີຍ ປ່ອຍຢູ່ຜູ້ດຽວກໍໄດ້ຢູ່ດອກບາດນີ້. ໄດ້ຢູ່ເນາະ. ເອີ ໃຊ້ໄວ້ນອກແທ້ນີ້ແຫຼະ. ເປັນຫຍັງກໍເອີ້ນໃສ່ເຂົາ ຄົນເຮືອນໃກ້ນັ້ນແຫຼະ. ແມ່ເພື່ອຊິມາຮອດ ຄືວ່າອັນໂທເມືອຫັ້ນແຫຼະ ໂອ້ຍ ເຮັດຈັ່ງໃດເດ. ບຸນແດ່ ຂ້ອຍວ່າ ຄັນບໍ່ບຸນກໍຢ່າ ຊິບໍ່ໄດ້ພໍ້ກັນ. ເດີ ຫົນທາງກໍປຽກເປື້ອນແທ້ນະ. ນັ່ງຍາກອີ່ຫຼີເດ້. ນັ່ງຍາກ ເອີຍ ຕ້ອງໄດ້ຢຽດຂາດກ່ອນ. ຢຽດລົງໂລດ. ອາບໄດ້ແລ້ວບໍ່ນ້ຳນີ້? ມື້ເຊົ້ານີ້ກໍຕູດໄປນີ້ແຫຼະ. ຕູດເອົາ. ອາບແລ້ວ ວານນີ້ກໍມັນ ແລ້ວມື້ນີ້ອາບໄດ້ຢູ່ ແຕ່ວ່າບໍ່ຢາກໃຫ້ມັນຖືກອັນນີ້. ເອີ ໝານ້ອຍຫຼາຍເນາະ ຮ້ອງຍວດຢູ່. ໝານ້ອຍມີແຕ່ໂຕແມ່. ມີແຕ່ໂຕແມ່ ບໍ່ມີໂຕຜູ້ເບິ່ງ. ເອົ້າ ໃຊ່ວ່າໂຕຜູ້ສາມ ໂຕແມ່ໜຶ່ງຊະ. ອ້າວ ກໍວ່າບໍ່ ທຳອິດນັ້ນບໍ່ໄດ້ເບິ່ງວ່າ. ຕັ້ງແຕ່ເກີດອຸບັດຕິເຫດມາ ລູກມາກໍອອກລູກ ແລ້ວກໍບໍ່ໄດ້ເບິ່ງເລີຍ. ມັນເປັນແນວໃດບໍ່ຈັກ. ເພິ່ນໄປໃຫ້ຫຼານເບິ່ງວ່າມີແຕ່ໂຕແມ່ໝົດ. ມີແຕ່ໂຕແມ່ໝົດ. ຄືຊິເບິ່ງບໍ່ຄັກ ຢ້ານສະບືມັນນະ ວ່າແຕ່ເນາະ. ໂດຍ ອາບນ້ຳກະຊັນຂຶ້ນຂາຂ້າງນີ້ກະ ຄັນຢາກອາບ. ແມ່ນ ເນາະ. ແມ່ນ ເຮົາຫາແນວກາດຊັນ ເຮົາກໍຄ່ອຍເຊັດເອົາແຫຼະ ຄັນວ່າເຮົາຢາກອາບ. ເອີ ເອົາກະປຸກນັ້ນແຫຼະ ກໍມື້ວານກໍເອົາກະປຸກໃຫ້ຫໍ່. ເຮັດແນວໃດ? ຫໍ່ກາດ. ເອີ ເອົາກະປຸກ ອັນນີ້ກະປຸກເປົ່າ. ເອີ ອາບແລ້ວ ມັດຖົງຢາງ. ເອີ ເອົາຖົງຢາງມັດກໍໄດ້ ເຮົາອາບແລ້ວແກ້ອອກ ບໍ່ໃຫ້ນ້ຳມັນຖືກ ເພາະວ່າຢ້ານມັນຕິດເຊື້ອຕິດຫຍັງໃນແຜມັນຍັງໃໝ່ເດ້. ມື້ອື່ນກໍຍັງ ມື້ຮືພຸ້ນແຫຼະ. ມັນກໍຄ່ອຍແຫ້ງໄປເລື້ອຍໆຫັ້ນແຫຼະ. ດີເດ້ຂາບໍ່ຫັກນີ້ເນາະ. ແມ່ນ. ຄັນຂາຫັກ ຂາກຸດ ຂາຂາດນະ ໂອ້ຍ ແຮງອັນຕະລາຍ. ຍັງໂຊກດີຍັງສ່ຳນີ້. ຂ້ອຍຄິດຢ້ານຫົວນະ ກໍປານນັ້ນບວມມາເດ້ ບວມສອງຂ້າງ. ຍັງບໍ່ໄດ້ລົງບໍ່ດຽວນີ້ຫົວນະ? ລົງແລ້ວ ລົງແລ້ວ. ລົງໄຄນີ້ແລ້ວບໍ່? ເອີ ຄືຊິກະທົບກັບຕົວນີ້ເນາະ ລູກເນາະ ກະທົບກັບຕົວນີ້ເນາະ. ຫົວນະບ່ອນດິນບລັອກນະ ບ່ອນປ່າຫຍ້າຄາກໍມັນມີເສດ ມັນມີອັນນັ້ນນີ້. ເສດໄມ້. ຈັກນະຊາຍຂອງເຈົ້າບໍ່ໄດ້ເຂົ້າໃຈ. ມັນ ລຸ່ມໂຮງຮຽນລອງເທົ້າລົງມາ. ບໍ່ ຕົວໜ້າ ວ່າຕົວໜ້າອັນໂຮງຮຽນຕຳຫຼວດໂລດບໍ່ແມ່ນບໍ່? ແມ່ນ ໂຮງຮຽນຕຳຫຼວດໂລດ. ໝ່ອງເຮືອນອັນໃຫຍ່ໆຂາວໆຫັ້ນລະຫວາ? ແມ່ນ. ບໍ່ມີຮ້ານ ເຮືອນແຫຼະ. ຍັງຫາ ເພິ່ນບໍ່ໄດ້ມາຢາມບໍ່ອັນນັ້ນນະ? ບໍ່. ຕັ້ງແຕ່ມື້ນັ້ນກໍບໍ່ໄດ້ມາເລີຍຕິ? ບໍ່. ເອີ ມີແຕ່ເພິ່ນພາແຕ່ໄປໂຮງໝໍແຕ່ຕົ້ນຊ່ວງຫັ້ນ. ເອີ ບັດມື້ອື່ນໄດ້ສາຜູກແຂນ ລາວກໍບໍ່ໄດ້ມາບໍ່? ບໍ່ໄດ້ບອກເພິ່ນບໍ່? ຈັກວ່າ ມັນວ່າເພິ່ນບໍ່ໄດ້ມາ ເພິ່ນວ່າຄາວຽກ. ເພິ່ນວ່າຕິ? ແມ່ນ. ເອີ ບໍ່ ວຽກກະ 6 ໂມງເຊົ້າເນາະ ພໍມາຢູ່ ມາຍັງພໍເຫັນໜ້າເຫັນຕາຫັ້ນນະ. ເຂົ້າວຽກກະ ເຂົ້າການກະ 8 ໂມງແມ່ນນະ ຕຳຫຼວດຕຳຫຍັງ. ອັນນີ້ເຮົາມາສ່ຳນີ້ມັນກໍບໍ່ໄດ້ນັ້ນ ຊິເສຍແຕ່ວ່າເວລາເຂົາເວົ້າ. ບໍ່ໄດ້ຖາມສົມບັດ ໂທຫາແລ້ວມັນ ກໍບໍ່ມີຫຍັງມາກມາຍແຫຼະພີ່ນ້ອງເອີຍ ໄກ່ສອງໂຕ ພໍໄດ້ຊາ ເອົາຂອງເອົາຂວັນ ແລ້ວກໍຢາ. ທາງພີ້ກໍພາເອົາເມືອຍໍເລົ້າຍໍແຄໃຫ້ແມ່ກໍໄດ້. ທາງພີ້ກໍຢາມັນ ທາງນີ້ກໍໄດ້ ຊິເບິ່ງເອງດອກ. ໂດຍ ໄກ່ຫຍັງຄົວເບິດແລ້ວ? ແຕ່ວ່າອັນນັ້ນຄ່ຳພຸ້ນແຫຼະ ຍັງຄືກັນບໍ່ ລາວ ເອົາກາຍນຳບໍ່ລາວ ບໍ່ລາວປັນໃຫ້ ບໍ່ລາວ ແມ່ນ ລາວແຫຼະ ອາຈານ ບໍ່ລາວ ແມ່ນ ຊ່າງລາວແຫຼະ ຄົນບໍ່ລາວ ຊ່າງລາວ ມີແຕ່ໄກ່ຫັ້ນແຫຼະເນາະ ແມ່ນ ກໍບໍ່ໄດ້ມີວຽກຫຼາຍລະຫວາ ແມ່ນ ບໍ່ມີວຽກຫຼາຍ ເລັກໆນ້ອຍໆນັ້ນ ເອີ້ນຂວັນມາ ຄັນວ່າວຽກຫຼາຍເຮົາຊິຢູ່ຊ່ອຍແລ້ວ ເນາະ ມີແຕ່ຕົ້ມໄກ່ຕົ້ມອັນນັ້ນ ແມ່ນ ໄຂ່ດຳເລັກດຳນ້ອຍ ແມ່ນ ກໍແລ້ວ ແຕ່ວ່າເຮັດເອງກໍໄດ້ດອກ ໄກ່ສອງໂຕ ເພິ່ນວ່າອັນ ເພິ່ນຊິຜູກວັນສຸກນັ້ນນະ ກໍວ່າອັນ ຂ້ອຍກໍເກີດວັນສຸກນັ້ນແຫຼະ ວັນເກີດນະ ແຕ່ເຂົາຈັດຢູ່ໂຮງງານກໍຍັງຈັດມື້ວັນສຸກ ແຕ່ວັນເກີດໃຫ້ເຈົ້ານະ ແມ່ນ ເງິນບໍ່ຫຼາຍດອກພີ່ນ້ອງ ເພິ່ນເອົາເງິນອັນ ເພິ່ນອັນເກີດໃຫ້ກະ 30 ພັນນີ້ແຫຼະ 30 ພໍໄດ້ຊື້ນ້ຳຊື້ໃນ ເອົາແລ້ວກັນເນາະ ເພື່ອເປັນກຳລັງໃຈ ແມ່ນ ເພິ່ນກໍຈັດງານວັນເກີດໃຫ້ ກໍເຄ້ກກໍແມ່ນກ້ອນນ້ອຍກ້ອນບັກໃຫຍ່ ເຂົາໃສ່ລົດມາສົ່ງ ມັນໃສ່ລົດຂາຍກາເຟມາສົ່ງ ໂອ້ ບໍ່ເຄີຍ ບໍ່ ຄັ້ງແລກໃນຊີວິດຕິ ຝັນແຕ່ເກີດມາບໍ່ເຄີຍວ່າ ບໍ່ເຄີຍມີຈັດວັນເກີດຈັກເທື່ອນະ ຢູ່ງານນະມີ ແຕ່ມີຢູ່ ຫາກໍຈັດຄັ້ງແລກນີ້ແຫຼະ ຢູ່ງານນະ ເພິ່ນກໍອັນນັ້ນເນາະ ເພິ່ນກໍດີເນາະ ເພິ່ນຈັດໃຫ້ເນາະ ແມ່ນ ແຕ່ເຮົາຍັງບໍ່ໄດ້ອັນຈັດເດ້ ແມ່ນ ເຮົາເຮັດຈັ່ງໃດ ບໍ່ ມັນເປັນນຳ ບາງຄົນເຂົາກໍອັນນັ້ນເນາະ ເຂົາຖືເລື່ອງອັນນີ້ເດ້ ແມ່ນ ວັນເກີດວັນຫຍັງອັນນີ້ ເຮົາກໍວ່າເປັນມື້ທຳມະດາວັນເກີດ ແມ່ນ ກໍບໍ່ໄດ້ ອັນນັ້ນວ່າຈັດມື້ວັນສຸກ ກະເງິນເພິ່ນ ເອົາເງິນໂບນັດໃຫ້ກະ 30 ພັນນີ້ແຫຼະ ໂອ້ ພໍໄດ້ຊື້ອັນ ພໍໄດ້ຊື້ເລັກໆນ້ອຍໆ ພໍໄດ້ຊື້ບັດນີ້ແຫຼະ ອັນນັ້ນຊະ ຕັ້ງແຕ່ເກີດມາກໍບໍ່ເຄີຍມີວັນເກີດ ມີຢູ່ໂຮງງານ ເພິ່ນຈັດໃຫ້ທຸກຄົນບໍ່? ແມ່ນ ແຕ່ວ່າມັນເຂົ້າກັບຕຳລາອັນຈີນແດ່ ໂອ້ ອັນ ເພິ່ນກໍຊື້ນັ້ນແຫຼະເນາະ ເພິ່ນກໍເຮົາກໍຕຳລາ ຫົງຄຳນະ ມັນບໍ່ແມ່ນວ່າ ມັນນະໃສ່ ເຂົາໃສ່ຊື່ຫົງທອງ ຊື່ຈິງ ໃຫ້ເຂົາໃສ່ຊື່ຫົງທອງ ເຈົ້ານະ ແມ່ນ ນາງຫົງທອງບໍ່? ນາງຫົງທອງ ເຂົາໃສ່ຊື່ຢູ່ອັນໂຮງງານ ນາງຫົງທອງຕິ ແມ່ນເນາະ ວ່ານາງຫົງເງິນແມ່ນບໍ່? ເພາະວ່າມັນເຂົ້າກັບຕຳລາຈີນ ເພິ່ນໃສ່ຊື່ໃຫ້ ແມ່ນ ເຂົ້າກັບຕຳລາຈີນ ແມ່ນແຫຼະ ເກັບກວາດໄວ້ນະ ມື້ອື່ນແຂກຄົນມາ ມັນຍັງຫົກ ພວກກະຕຸກອີ່ຫຍັງກະທ້ອນເຈື່ອໆເລີຍ ກະຕຸກເຈົ້າເອົາມາຫຍັງຄືຫຼາຍແທ້ນີ້ນະ? ມາໂຮງງານພຸ້ນລະ ຫາຍນ້ຳມາ ອັນນີ້ນະ ແມ່ນ ມີແຕ່ກະປຸກ ກໍວ່າບໍ່ໄດ້ຊິເອົາໄປຂາຍ ບໍ່ໄດ້ເອົາໄປຂາຍຈັກເທື່ອ ຫາຍມາຄູ່ມື້ຄູ່ມື້ຊິ ແມ່ນ ໄປຂາຍ ຈັກຊິໄປຂາຍໝ່ອງໃດບໍ່ຮູ້ ຈັກບໍ່ໝ່ອງໄປຂາຍ ຈັກເຂົາຊື້ຢູ່ບໍ່ຢູ່ລາວເຮົາອັນນີ້? ຊື້ ຄືວ່າໂລ 2000 ບໍ່ ເພື່ອຊິໄດ້ໂລໜຶ່ງ ແມ່ນ ຄັນອັນ ຄັນວ່າອັນ ໂຍມ ໂຍມແບບປ່ອງບອກປ່ອງເບຍນີ້ ໂລໜຶ່ງ 30 ພັນໄດ້ ຄັນໄດ້ເຕັມກະສອບນີ້ 2 ໂລກະ ຫຼາຍເຕີບໜຶ່ງພຸ້ນແຫຼະ ມັນແພງ ມັນຫາກບໍ່ໄດ້ປານນັ້ນຫັ້ນຕິ ບໍ່ໄດ້ປານນັ້ນຕິ ເພາະວ່າບຸນພະທາດນີ້ເຮົາໄດ້ ຂ້ອຍໄດ້ອັນປະມານ 4 ແສນ ປາ ເກັບມາແລ້ວກໍໂຮມມາແລ້ວບັດນີ້ ບໍ່ ຫິ້ວມາ ພໍໄດ້ມາ ພາອີຕົ້ນມາຂາຍ ເຂົາບໍ່ໃຫ້ບໍ່ເລີຍ? ໃຫ້ໄປຫຍັງ ເຫັນວ່າເຈົ້າຂອງວົງເຂົາໃຫ້ ບໍ່ໄດ້ ແລ້ວເຂົາເຈົ້າເຮັດເປັນກະຍະອັນນີ້ ກະຍະເຂົາເຈົ້າກິນ ຄົນກາງຄືນໄປແລ້ວກັບຜົວ ຫິ້ວມາແຕ່ລະຖົງຢາງເຂົາ 5 ໂລ 6 ໂລ ມາກໍຕີນເຢັນແລ້ວກະໃຫ້ເປັນກະລໍກະແລ ແລ້ວກະແຂງຕິ ໃຫ້ມັນໜັກຕິ ແນວດູເກັບກໍພໍໄດ້ຢູ່ ປານນະໂຍມນີ້ ເດ້ ບຸນຊ່ວງເຮືອນີ້ກໍຊັ້ນຊິເກັບແຫຼະ ໄປບໍ່ໄດ້ ຈະໄປໄດ້ ໄປບໍ່ໄດ້ ໄປ ຄັນເປັນແບບນີ້ແລ້ວ ຊິໄປຢິກຢຽວ ຢິກຢຽວກໍບໍ່ແຮງ ແລ້ວຊິໄປໂລດ ບໍ່ ຢູ່ໃນບ້ານທາດນັ້ນ ແບບຈຸບອັນນັ້ນ ເພິ່ນກິນແລ້ວເພິ່ນໃສ່ໃນອັນນັ້ນເນາະ ໃສ່ໃນກະສອບກະແຊບ ແບບອີຫຍັງກະຍາເນາະ ມຶນໄດ້ ຄັນວ່າຄັນໃສ່ໝອນກໍມຶນ ເຮັດອັນນີ້ຍັງ ເປັນຈັ່ງໃດ ເຈົ້າບໍ່ມາຫຼິ້ນບໍ່ບຸນຊ່ວງເຮືອນີ້? ນັ້ນແຫຼະລູກເອີຍ ແຕ່ເກົ່າເຄີຍມາຢູ່ບໍ່? ບໍ່ ປີກາຍຍັງບໍ່ໄດ້ມາ ປີກາຍຍັງບໍ່ໄດ້ມາຕິ ມາຕັ້ງແຕ່ເຫິງເລີຍ ມາຕັ້ງແຕ່ຊຸມເພິ່ນຢູ່ກະຕອບກະຕີບ ແທ້ກໍຢູ່ຫຼິ້ນບຸນກ່ອນກວ່າ ມັນໃກ້ແຫຼະ. ຍາກທັງຄອບຄົວເລີຍ. ເອົ້າ ມື້ອື່ນວັນທີ 3 4 5 ທີ 6 ເນາະ. ທີ 6 ພຸ້ນແຫຼະ. ທີ 6 ເຂົາເປີດ. ທີ 6 ພຸ້ນແຫຼະ ໄດ້ເງິນສົດກໍໄດ້ນີ້. ເອີ ເພາະວ່າເພິ່ນເອົາເງິນສົດໃຫ້. ຖອກງວດລົດແລ້ວບັດນີ້ຕິ? ເງິນຖອກງວດລົດກໍແມ່ນເງິນເພິ່ນ ເງິນຂ້ອຍແດ່. ແຕ່ວ່າເງິນຫຍັງເກາະ ເຂົາເອີ້ນວ່າເງິນ ບັດເບ້ຍຂະຫຍັນ. ເບ້ຍຂະຫຍັນນະກະເພິ່ນກໍໃຫ້ເພິ່ນວ່າຊິໃຫ້ໝົດເພິ່ນວ່າ ບໍ່ໃຫ້ຕົກຄ້າງ. ເງິນອີ່ຫຍັງກໍ ເງິນທີ່ວ່າເພິ່ນເຮັດອີ່ຫຍັງກໍ ບັດປະກັນສັງຄົມ. ເອີ ໃຫ້ ຫາກຊິໄດ້ຫຼາຍຢູ່ດອກ ປະມານ 600,000 ເງິນ. ເອີ ອັນດຽວນີ້ເງິນເຈົ້າ ເງິນເດືອນເຈົ້າຕອນນີ້ເທົ່າໃດດຽວນີ້? ຄັນວ່າຕາມຄວາມຈິງເລີຍ ໂອ້ ຄັນໂອ້ເຕັມເດືອນນີ້ກໍປະມານ 4 ລ້ານນີ້ແຫຼະ. 4 ລ້ານຕິ? ແມ່ນ. ເອີ ຕົກພາຍໃນ 4 ລ້ານນີ້ແຫຼະ 4 ລ້ານກໍ 4 ລ້ານ 8 4 ລ້ານ 5 ປະມານ 6,000 7,000 ຢູ່ປະມານນີ້ເນາະ. ແມ່ນ. ເຮົາບັດກາງຄືນມາ ເຮົາບັດສ່ຽງແດ່ ລົດຫຼາຍ. ບັດອ້າຍສົມບັດເດ້ຊະ ລວມທັງອັນນັ້ນອັນນີ້ ໄດ້ເທົ່າໃດລະ? 2 ລ້ານ ປະມານ 2 ລ້ານ 2 ລ້ານ 5. ເອີ 2 ລ້ານ 5 ກໍເພິ່ນກໍຫັກອັນນັ້ນ ແບບກິນເຂົ້າ ກິນເຂົ້າເຂົາກໍຫັກໄດ໋. ນີ້ໄປກິນເຂົ້າເອງບໍ່? ອັນນີ້ໄປກິນເຂົ້າເອງ ເຂົາວ່າເຂົາໄລ່ຄ່າອາຫານນຳແດ່. ບວກຄ່າຂະຫຍັນນຳແດ່. ນະ ບໍ່ແມ່ນລົດລາວບໍ່ນີ້ນະ? ຄືໃຫ້ສຽງລົດແມ່ນບໍ່? ບໍ່ແມ່ນ. ບໍ່ແມ່ນບໍ່? ສຽງລົດ ລົດນັ້ນລູກເຄີຍເຖົ້າອັນນັ້ນເນາະ. ແລະ ຈັ່ງໃດກໍເປັນກຳລັງໃຈໃຫ້ເຊົາໄວ ໆ. ໂດຍ. ແລ່ນຫັນໆບາດນີ້. ແລ້ວອັນນີ້ກໍຊິແລ່ນຫັນໆ ກໍມັນເປັນໄດ້ຈັ່ງຫັ້ນຈັກທິດໜຶ່ງສອງທິດພຸ້ນແຫຼະ. ເອີ ຄ່ອຍດີຄ່ອຍເຊົາໄປແຕ່ລະມື້ຫັ້ນແຫຼະ. ຂາດໄປແລ້ວເພິ່ນວ່າ ໂອ້ຍ ບໍ່ເອົາແລ້ວ ຂາດງານຫຼາຍແລ້ວ ເລີກແລ້ວ. ເອີ ເນາະ 7-8 ມື້ເລີຍຕິ. ແມ່ນ ແລ້ວຢ້ານບໍ່ ຮອດບໍ່ 7-8 ມື້? ຮອດໄດ໋ເນາະ. ຮອດໄດ໋ເນາະ. ເອີ ທີ່ວ່າ ອັນ ບໍ່ ເຈົ້າຂອງອັນຫົວໜ້າລາຍອັນຂ້ອຍນັ້ນກະ ເຂົາກໍບອກຢູ່ໃຫ້ຊ່ວງໃຫ້ເຊົາ ແລ້ວຈຶ່ງມາ ໃຫ້ຍ່າງທ່ຽງ. ຫົວໜ້າເຈົ້ານະບໍ່? ແມ່ນ. ສາທຸແລ້ວເນາະ. ບັດເຂົ້າໄປແລ້ວວ່າ ບັດອັນຄືຕັດຝ້າຍມາຫຍິບສອງສາມມື້ວ່າ ບັດເຂົ້າໄປ ບັດເຮົາໄປຢຽບຈັກໃນເບື້ອງນີ້ແຫຼະ ເບື້ອງທີ່ເຈັບນີ້ນະຢຽບ. ເອີ ຢຽບກັບຈັກ. ຖືກບໍ່ຖືກ? ອັນວ່າພື້ນຢຽບໂອໂຕ້ກັບເບື້ອງນີ້. ເອີ ຈັກຫຍິບນີ້ບໍ່? ແມ່ນນະ ຈັກໃຫ້ແບບວ່າເຮົາຢືນແລ້ວເຮົາກໍຢຽບໄປນຳ. ໄປຢຽບເປດອອກແຮງເນາະ ບາດເປດໄປອອກມາແຮງແລ້ວ ຊິໄດ້ຕັດແຂ້ງຕັດຂາອີກແລ້ວເນາະ. ຊິໄດ້ໄປແຮງໄດ້ ຊິໄດ້ໄປຫຍິບອີກ. ແມ່ນ. ເພາະວ່າວັນເຂົາໄລ່ ເລີຍວ່າຊົ່ວໂມງໜຶ່ງນີ້ ຊົ່ວໂມງໜຶ່ງກະ 30 ປາຍໂຕກໍໄດ້ ເຂົາເງິນເປົ້າແຕ່ລະເທື່ອມາ. ແຕ່ຫາກພໍໄດ້ໃຊ້ຢູ່ເງິນເປົ້າ. ເງິນເປົ້ານະພໍໄດ້ຢູ່ເງິນເປົ້າ. ແຕ່ລະມື້ມັນກໍຕ້ອງໃຫ້ ໂດຍ ປະມານ 80 ພັນກັບນ້ຳຕຸກໜຶ່ງເທົ່ານັ້ນແຫຼະ ນ້ຳຕຸກອັນນັ້ນເດ້ ນັ້ນ ພໍ່ເສືອ. ແມ່ນ ແມ່ນນ້ຳເສືອ ນ້ຳເປົ່າບໍ່ໄດ້ກິນ ແຕ່ວ່າເຂົາໃຫ້ກິນນ້ຳສົ້ມນ້ຳຫວານພຸ້ນໃດ໋. ໂອ້ ອັນໃດເປົ່ານະ. ແຕ່ຫາກໄດ້ເປົ່າໃຫ້ໝູ່ນັ້ນ ແຕ່ລະເທື່ອມານະ ເປົ່ານະ. ແມ່ນ ແຕ່ລະອັນ ເອົາເປົ່າໄປວ່າຊົ່ວໂມງນັ້ນ ສົມມຸດນີ້ເນາະ ໄລ່ຕັ້ງແຕ່ 9 ແບບວ່າເລີ່ມເຂົ້າການເນາະ ເຂົ້າການແຕ່ 8 ໂມງເນາະ. ຮອດ 9 ໂມງນີ້ເຂົາກໍໄລ່ເປັນແລ້ວບາດນີ້ນະ. 9 ໂມງນີ້ ຄັນບໍ່ໄດ້ 40 ໂຕກະຍັງໜ້ອຍແຕ່ລະມື້ມາ. ຜ້ານະບໍ່? ເສື້ອໂຕເປັນແບບນີ້ແຫຼະ ເສື້ອແບບນີ້ແຫຼະ ຫຍິບນະ. ເອີ ຫຍິບແບບໃດມັນນະ? ຫຍິບແຂນຫຍິບຫຍັງມັນນີ້? ຫຍິບແບບ ລີນແບບນີ້ນີ້ ແມ່ນແບບນີ້ແຫຼະ. ເອີ ຫຍິບ ກໍບໍ່ໄດ້ຍາກເນາະ ກໍບໍ່ໄດ້ຍາກ ຈະເປັນລະຕິ. ແມ່ນ ແຕ່ເຊິ່ງຄັນວ່າເຂົາມາຈົດແຕ່ 9 ໂມງ ແຕ່ວ່າເຮົາ 10 11 10 ໂມງຫັ້ນ ປະມານ 50 ໂຕ. ເປົ່າ ບໍ່ໃຫ້ຫຼຸດ ແຕ່ລະມື້ມານະ ປະມານ ຄັນວ່າ ຄັນຕອນນີ້ໄປຫາ 12 ໂມງກະ ໄປຫາ 11 ໂມງກະໄດ້ປະມານ 60 ໂຕ. ນັ້ນນະ. ໄວປານນັ້ນບໍ່? ຫຍິບປະ ຫຍິບປະບໍ່? ມັນກໍບໍ່ໄວປານນັ້ນ ແບບວ່າໝູ່ຫຍິບມານີ້ ເຮົາກໍໄລ່ເປັນ ເຮົາກໍຂຽນເອົານີ້ແຫຼະເນາະ ຂຽນແບບວ່າຂີດ ຂີດ ຂີດ ຂີດເປັນຕາກະໂຫຼກກະໂຫຼກໄປນີ້. ເຮົາໄລ່ ເຮົາໄລ່ເປັນປະນີ້. ຂ້ອຍກໍ ເຮົາກໍບໍ່ເປັນໜັງສືແດ່ນະ ຖາມວ່າໄດ້ຈັກໂຕໃນຊົ່ວໂມງນີ້ວ່າ ຫ້ວຍ 30 ໂຕ ຊົ່ວໂມງນີ້ຈັກໂຕ 40 ຊົ່ວໂມງນັ້ນເດ້ ໄດ້ 60 12 ໂມງເດ້ ໄດ້ຈັກໂຕ ໄດ້ 90 10 ແມ່ນ ເຂົາໄລ່ເປັນເປົ້າ ເຮົາເຮັດໃຫ້ເຂົາເປົ້າຫຼາຍກໍເຂົາກໍເອົາເງິນເປົ້າໃຫ້ເຮົາ ໂຮງຮຽນເນາະ ອັນວ່າໂຮງຮຽນກັບໄຟໄໝ້ ໂຮງຮຽນກັບໄຟໄໝ້ນີ້ ບໍ່ໄດ້ຮຽນ ກໍວ່າຈະເປັນວ່າໜັງສື ໄຟໄໝ້ ເຈົ້າກໍບໍ່ໄດ້ເປັນບໍ່? ເຈົ້າກໍບໍ່ໄດ້ເປັນບໍ່ໜັງສື? ອ່ານໄດ້ຂຽນເປັນຢູ່ບໍ່? ໂອ້ ອ່ານໄດ້ຂຽນ ພໍໄດ້ສ່ຳນັ້ນແລ້ວເນາະ ອັນນັ້ນແຫຼະ ເຂົາກໍຊິເຂົ້າເຮັດວຽກນະ ຄັນສົມມຸດວ່າຄັນເຮົາ ສົມມຸດນີ້ຄັນບ່າຍໂມງນີ້ກໍ ຄັນບ່າຍໂມງໄປຫາ 2 ໂມງນີ້ໄດ້ຈັກໂຕ? ຄັນໄລ່ເປັນຊົ່ວໂມງໃໝ່ອີກໄດ໋ ບາດນີ້ໄດ໋ 30 ໂຕ 35 ຄັນຄາບແລງ ຄັນວ່າ ຄັນສົມມຸດນີ້ ຄັນເຮົາໂອເນາະ ຄັນເຮົາໂອແຕ່ນີ້ໄປຫາ 7 ໂມງ ເຂົາກໍບໍ່ໄລ່ ເຂົາຕັດເປັນຊົ່ວໂມງໂອບາດນີ້ນະ ໂດຍ ນັ້ນແຫຼະ ວ່າບາດນີ້ຝາກອັນເຖິງອັນນັ້ນດູຫາ ພໍ່ແມ່ FC ພີ່ນ້ອງດູ ແນວໃດ ມື້ອື່ນແນວໃດກໍເວົ້າໄປເລີຍ ຝາກເຖິງ FC ເດີເນາະ ມື້ອື່ນເປັນມື້ຜູກແຂນເນາະ ເປັນມື້ຜູກແຂນຫາຂວັນ ໃຫ້ຂວັນມານີ້ແຫຼະເນາະ ແນວໃດຊະ ໄມ້ປະໃຫ້ຖິ້ມນະ ແນວໃດຊະ ນ້ອຍ ຜູກນ້ອຍທຳມະດານີ້ແຫຼະ ພໍຊາ ພໍໄດ້ຂວັນມາກໍພໍນະ ໂດຍ ເຮັດທຳມະດາ ເອີ້ນຂວັນ ເຮັດທຳມະດານີ້ແຫຼະ ເຮົາບໍ່ມີເນາະ ກໍເຮັດແບບນີ້ແຫຼະເນາະ ແມ່ນແຫຼະ ຫາຄົນແຖວໃກ້ນຳໝູ່ໃກ້ນັ້ນແຫຼະ ແມ່ນແຫຼະ ພໍມັນອັນນັ້ນເປັນພິທີເດ້ ແມ່ນແຫຼະ ເພິ່ນແລະ ມື້ອື່ນເພິ່ນແລະເຮົາຊິມາເດີ ໂດຍ ເອົາ ຈັ່ງໃດກໍເຊົາຊ່ວງໄວໆ ບາດນີ້ ໂດຍ ກັບກ່ອນບາດນີ້ເດີ ໂດຍ ສະບາຍດີ ສະບາຍດີ FC ເອີຍ.